ຊິມາແນະນຳວິທີການຕັ້ງເນັດຫຼັກເກົ້າລ່າສຸດ 2024 ເລີຍ. ເດືອນນີ້ກໍແມ່ນເດືອນ 5 ແລ້ວເນາະ, ມາເກືອບມາເຄິ່ງປີແລ້ວ. ດຽວເຮົາມາວິທີການຕັ້ງເນັດຫຼັກເກົ້າ. ແຕ່ອັນນີ້ແມ່ນເບີລາຍເດືອນເນາະ, ບໍ່ແມ່ນເບີລາຍເດືອນ, ຕັ້ງເນັດຫຼັກເກົ້າແບບລາຍເດືອນ. ເພື່ອບໍ່ເປັນການເສຍເວລາ, ເຮົາໄປເລີ່ມເຮັດກັນເລີຍເນາະ. ກ່ອນອື່ນມາເຮົາກໍກົດດາວ 209 ດາວ. ແຕ່ວ່າຕອນນີ້ແມ່ນເງິນຢູ່ທີ່ ເຕີມຢູ່ທີ່ເນາະ 65,000 ກີບເດີ. ທຸກຄົນຕ້ອງມີເງິນໃນບັນຊີ 65,000 ກີບ ແລ້ວເຮົາຈະມາເຮັດຕົວນີ້ໄດ້ເນາະ. 127 ສີ່ຫຼ່ຽມ. ຫຼັງຈາກນັ້ນໂທອອກ. ຕົວນີ້ແມ່ນຮັບດາຕ້າ 30 ມື້ເນາະ, ສາມາດນຳໃຊ້ໄດ້ 30 ມື້, ແຕ່ວ່າເງິນທີ່ເຮົາສະໝັກແມ່ນ 65,000 ກີບ. ດອກຈັນ, ວິທີສະໝັກກໍຄື ດອກຈັນ 209 ດາວ, ດອກຈັນ 127 ສີ່ຫຼ່ຽມ, ຫຼັງຈາກນັ້ນກໍໂທອອກ. ດຽວເຮົາມາລຸ້ນເນາະວ່າເຮົາຈະໄດ້ເທົ່າໃດ. ຮຽບຮ້ອຍເນາະ, ຫຼັງຈາກນັ້ນມັນກໍສຳເລັດແລ້ວ. ດຽວເຮົາຄລິກເຂົ້າເບິ່ງກັນເລີຍ. ເຂົາບອກວ່າຈະມີຍອດເງິນເນາະ ໃນການອັນເຕີມຢູ່ນີ້ໄດ້ທີ່ 40 ເມັກ, 40 ເມັກເນາະ, ແລ້ວກະເຮົາສາມາດນຳໃຊ້ໄດ້ທີ່ 30 ມື້. ແຕ່ກໍລະນີທີ່ເງິນເຮົາໝົດໃນບັນຊີເນາະ, ໃນບັນຊີ ຫຼືວ່າດາຕ້າເຮົາໝົດກ່ອນກຳນົດ, ກ່ອນ 30 ມື້ ເຮົາກໍຈະມີຄວາມໄວຢູ່ທີ່ເນາະ 512 512 ຕົວນີ້ເນາະ kbps ເນາະ ທັບ s ນີ້ ເຮົາຈະມີຄວາມໄວປະມານນີ້ເນາະ. ອັນນີ້ກໍສຳລັບຕົວນີ້ກໍແມ່ນວິທີການສະໝັກເນັດລາຍເດືອນ. ຫວັງວ່າທຸກຄົນຈະເອົາໄປເຮັດກັນເບິ່ງເນາະ. ແລະ ອີກວິທີໜຶ່ງກໍຄືເນາະ 50,000 ກີບ ນຳໃຊ້ໄດ້ 30 ມື້ ໂດຍທີ່ເຮົາຈະໄດ້ຢູ່ທີ່ 30 ຈິກະໄບເນາະ. ວິທີການກໍຄື ດາວ 209 ດາວ 123 ສີ່ຫຼ່ຽມ, ຫຼັງຈາກນັ້ນກົດໂທອອກ. ຕົວນີ້ແມ່ນວິທີ ອີກວິທີໜຶ່ງກໍຄືໃຊ້ເງິນຢູ່ທີ່ 50,000 ກີບ ແລະ ສາມາດໄດ້ເນັດຢູ່ທີ່ 30 ເມກະໄບ 30 ຈິກະໄບເນາະ ແລະ ສາມາດນຳໃຊ້ໄດ້ຢູ່ທີ່ 30 ວັນ. ແຕ່ໃນກໍລະນີດາຕ້າໝົດກ່ອນ ເຮົາຈະນຳໃຊ້ຢູ່ທີ່ 512 ເມກະເຮີດເນາະ ປະມານນັ້ນ. ຄວາມໄວອາດຈະຫຼຸດລົງໜ້ອຍໜຶ່ງເນາະ ຫຼືວ່າອາດຈະ ຖ້າວ່າຄົນທີ່ຫຼິ້ນເກມກໍອາດຈະຊ້າແດ່ເນາະ ຖືວ່າບໍ່ໄດ້ໃຈຫັ້ນແຫຼະ ຖ້າວ່າໂຕນັ້ນເນາະ. ແຕ່ວ່າອີກກະ ຖ້າເຮົາບໍ່ໄດ້ອິນໂຕນັ້ນ ຫຼືເຮົາຫຼິ້ນຕິກຕັອກແບບນີ້ເນາະ ກໍຖືວ່າໂອເຄ, ຫຼິ້ນຕິກຕັອກ ຢູທູບແບບນີ້ຖືວ່າໂອເຄເລີຍເນາະ. 2024 ນີ້ເຮົາກະຖືວ່າອັບເນັດ ຫຼືວ່າອັດຕາການຊື້ດາຕ້າ ເຮົາກະຖືວ່າເຮົາໄດ້ຊື້ແພງຂຶ້ນເນາະ ແລ້ວກະໄດ້ເສຍເງິນລາຍເດືອນອີກ. ຕົວນີ້ກໍເປັນວິທີ ອີກວິທີໜຶ່ງເນາະ ຊ່ວຍໃຫ້ເຮົາປະຢັດເງິນ. ສຳລັບຄລິບນີ້ຕ້ອງຂໍຈົບຄລິບພຽງນີ້ເທົ່ານີ້ເນາະ. ຂອບໃຈທຸກໆຄົນທີ່ຕິດຕາມຮັບຊົມ. ຖ້າຕ້ອງການຢາກເຫັນເຮັດຄລິບຕົວໃດ ເຮັດຄລິບແບບໃດເນາະ ກໍສາມາດຄອມເມັນໃຕ້ຄລິບໄດ້ເລີຍ. ຖ້າວ່າມີເວລາຊິມາຕອບໃຫ້ໄວທີ່ສຸດເນາະ. ສຳລັບຄລິບນີ້ຕ້ອງກ່າວຄຳວ່າສະບາຍດີ.